ພໍແລ້ວ. ເອົາ ເອົາໄວ້ ເອົາໄວ້. ບໍ່ ມີແລ້ວ ນຳຂ້ອຍມີແລ້ວ ລາວຈົດໃຫ້ແລ້ວ. ເອີ ຂອບໃຈເດີ. ຜ້າກະຈາດ 40 ແຜ່ນ ແຜ່ນໜຶ່ງ 80 ພັນ ພໍດີ 3 ລ້ານ 2 ແສນ ແລ້ວກະໄມ້ 48 15 ໂຕ ໂຕໜຶ່ງ 80 ພັນ ແລ້ວກະລວມທັງໝົດ 1 ລ້ານ 2 ແສນ ແລ້ວກະໄມ້ມັດ ຫົກມັດ ມັດໜຶ່ງແສນ ມັດລະແສນ ພໍດີ 6 ແສນ ແລ້ວກະເຫຼັກຕະປູ 4 ໂລ ໂລໜຶ່ງ 60 ພັນ ພໍດີເປັນ 240,000 ລວມທັງໝົດ 5 ລ້ານ 2 ແສນ 40 ພັນເດີ. ເອີ ຂອບມົກຂອບໃຈເດີລູກເອີຍ ແມ່ອະນຸພໍ່ບຸນຈັນ ຂອບມົກຂອບໃຈໃຫ້ແກ່ລູກ ໃຫ້ໝັ້ນໃຫ້ຍືນ ໃຫ້ໝັ້ນຄົງຂະໜົງແກ່ນລູກເອີຍ ໃຫ້ເປັນຮົ່ມໂພຮົ່ມໄຮໃຫ້ແກ່ແມ່ ແກ່ພວກພີ່ນ້ອງທັງຫຼາຍຫັ້ນແຫຼະ ທັງຫຼາຍທັງປວງ ໝົດຄຳບໍ່ຫຼາຍແມ່ກະ. ໂດຍ ສາທຸ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ຕອນນີ້ກະລົດກະມາຮອດແລ້ວ ມາຮອດບ້ານໜອງແປງແລ້ວ ເພິ່ນມາສົ່ງຜ້າກະຕາດພີ່ນ້ອງເອີຍ ແລ້ວກະໄມ້ແດ່ ກະມີຫຼາຍຢ່າງພໍ່ແມ່ພີ່ນ້ອງ. ເພິ່ນກຳລັງມາສົ່ງ ເອົາແລ່ນມາພີ້ກະໄດ້ ເພິ່ນແລ້ວກະຖອຍມາ ນີ້ເອົາລົງບ່ອນນີ້ກະໄດ້. ພໍແລ້ວ ໄປພຸ້ນອີກ ມັນຄາເດ້ ຄາບ່ອນນີ້ ມັນຊິບໍ່ຄາບໍ່ ເວລາເອົາລົງພຸ້ນນະ ຖອຍໜ້ອຍໜຶ່ງບໍ່ໄດ້ຫວາ? ດຽວເອົາລົງນີ້ກໍໄດ້. ແລ່ນໄວອີ່ຫຼີໂພດ ຈະນຳບໍ່ທັນ. ເພິ່ນກຳລັງເອົາລົງ ພໍ່ແມ່ພີ່ນ້ອງ. ຄັນຂຶ້ນທາງນັ້ນກໍໄດ້ເດ້ ເພາະວ່າເພິ່ນແປງເດ້ ແປງລົງຫັ້ນນະ ເພິ່ນແປງແລ້ວທາງຫັ້ນນະ. ລົງໄດ້ບໍ່ທາງຫ້ວຍ? ໄດ້. ຄືວ່າບໍ່ເຫັນໂທຫາຈັກເທື່ອເລີຍ ຖ້າກໍໄດ້. ໃຫ້ຄົນລອກໄປຫາຊາດ ເອົາໝູຄຸບ ເອີ ແລ້ວທາງເກົ່າໄປມີຫຍັງ? ເບິ່ງຜູ້ສາວນະຫັ້ນນະ ວ້າ ເຫັນຜູ້ສາວບໍ່? ເຮີ້ຍ ເຂົາຫຼິ້ນເລີຍ ພີ່ ໄມ່ຕ້ອງມີຄຳວ່າຢ້ານ ດັນໃຫ້ສຸດ ເຖິງລົດເຂົາກໍຍັງກະດັນ. ໄມ້ແໜບມີຫົກມັດ. ໄມ້ສີ່ແປດມີຢູ່ 15 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ຄົບ. ເດີ ລົງລຸ່ມກໍໄດ້ ໂອເຄ ຢູ່ຫັ້ນລະ. 40 ແຜ່ນ ຜ້າກະຈາດ 40 ແຜ່ນ ພີ່ນ້ອງ. ຕັກນ້ຳລົງ ໃສ່ຄຸລົງໃຫ້ເພິ່ນກິນເດີ. ເຊັກເຄື່ອງກ່ອນນີ້. ເຊັກຢູ່ໃດວະ? ເຈົ້ານັບໃຫ້ຂ້ອຍແດ່ ຜ້າກະຈາດນະ ນັບໃຫ້ຂ້ອຍແດ່ ຄົບຕາມຈຳນວນບໍ່? ຄົບບໍ່? ມາພີ້ໄປດູຜູ້ໜຶ່ງ. ນີ້ເບິດແລ້ວ ຂ້ອຍຊິເມືອໃຫ້ລາວກໍໄດ້ ເມືອໃຫ້ພໍ່ເອງເດີ. ຍັງ ໄປຕາມທີ່ແຫຼະ. ຮຽບຮ້ອຍເດ້ຊາລະ. ຮະ? ຮຽບຮ້ອຍກິນຊາ. ຂໍນຳພໍ່ພຸ້ນແຫຼະ. ເອົາ ດຽວ ເອົາໄວ້ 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 ເອົາໄວ້. ບໍ່ ມີແລ້ວ ນຳຂ້ອຍມີແລ້ວ ລາວຈົດໃຫ້ແລ້ວ. ໂດຍ ຂອບໃຈເດີ. ສະບາຍດີເດີ. ໂດຍ ສະບາຍດີ. ສະບາຍດີເດີພໍ່ແມ່ພີ່ນ້ອງ ແລ້ວກະທາງຜູ້ໃຫຍ່ໃຈບຸນໃຈດີເດີ. ຕອນນີ້ກະເພິ່ນມາສົ່ງເຄື່ອງຮອດແລ້ວພີ່ນ້ອງເອີຍ ແລ້ວກະມາສົ່ງຜ້າກະຈາດກະ 40 ແຜ່ນ ແລ້ວກະໄມ້ອັດກະ 40 ໄມ້ມັດ ພໍດີເປັນຫົກມັດເນາະ 600,000 ພີ່ນ້ອງ ແລ້ວກະໄມ້ 48 ໄມ້ 48 ພໍດີ 15 ເຊັນ. ພໍດີທາງຮ້ານເພິ່ນ ຮ້ານບຸນມາ ຂາຍເຄື່ອງກໍ່ສ້າງເນາະ ແລ້ວກະເບີໂທລາວ ວັນທີ 4 ເດືອນ 2 2026 ຜ້າກະຈາດ 40 ແຜ່ນ ແຜ່ນໜຶ່ງ 80 ພັນ ພໍດີ 3,200,000 ແລ້ວກະໄມ້ 48 15 ໂຕ ໂຕໜຶ່ງ 80 ພັນ ແລ້ວກະລວມທັງໝົດ 1,200,000 ແລ້ວກະໄມ້ມັດຫົກມັດ ມັດໜຶ່ງແສນ ມັດລະແສນ ພໍດີ 600,000 ແລ້ວກະເຫຼັກຕະປູ 4 ໂລ ໂລໜຶ່ງ 60 ພັນ ພໍດີເປັນ 240,000 ລວມທັງໝົດ 5,240,000 ເດີ. ຈ້າ. ຈຳນວນເພິ່ນຊື້ມາຫັ້ນນະ. ຈ້າ. ເພິ່ນຝາກເງິນມາໃຫ້ ແລ້ວກະເຮົາຊື້ ພໍດີເປັນ 5,240,000 ກີບ. ຈ້າ. ນີ້ຕາມບິນເພິ່ນຂຽນມາແຕ່ພຸ້ນເລີຍໄດ໋ນີ້. ແລ້ວກະມັນມີສອງໃບ ໃບໜຶ່ງຂອງລາວເອງ ເຮົາບໍ່ເອົາ ເອົາໂຕລາວຂຽນໂຕນີ້. ມັນມີສອງໃບເດ້ ລາວເອົາໃຫ້ 5 ລ້ານກັບ 240,000. ບັດນີ້ຂອບອົກຂອບຄຸນເພິ່ນແດ່ ກະຜູ້ເກົ່າຫັ້ນແຫຼະ ພໍ່ບຸນຈັນກັບແມ່ອານົງຫັ້ນລະ. ຂອບອົກຂອບໃຈເດີລູກເອີຍ ແມ່ອານົງ ພໍ່ບຸນຈັນ ຂອບອົກຂອບໃຈໃຫ້ແກ່ລູກ ໃຫ້ໝັ້ນໃຫ້ຍືນ ໃຫ້ໝັ້ນຄົງຂະໜົງແກ່ນລູກເອີຍ ໃຫ້ເປັນຮົ່ມໂພຮົ່ມໄຮໃຫ້ແກ່ແມ່ ແກ່ພວກພີ່ນ້ອງທັງຫຼາຍຫັ້ນແຫຼະ ທັງຫຼາຍທັງປວງ ໝົດຄຳບໍ່ຫຼາຍແມ່ກະ. ໂດຍ ສາທຸ. ນີ້ເຮົາກະມາແຈ້ງເລີຍເນາະ ເພາະວ່າເພິ່ນຝາກເງິນມາໃຫ້ ພໍດີເປັນລວມທັງໝົດກັບຄ່າສ້າງ ແລ້ວກະໃຫ້ລູກແດ່ ພໍດີເປັນ 600 ດອນ. ຈ້າ. ແລ້ວກະຫັກອອກແລ້ວເດ້ ຊື້ອັນນີ້ກະຍັງບໍ່ທັນສະຫຼຸບອີກ ຮູ້ຈັກມັນເຫຼືອເທົ່າໃດ. ກະກາຍນັ້ນກະເປັນເງິນຂອງເພິ່ນເນາະ. ຈ້າ. ຈະຕົວເປັນຍັງໄງບໍ່? ກູໄປນັ່ງຢູ່ຕຽງ ກູໄປລຸກ ມັນແດດນະ. ເປັນຈັ່ງໃດ ນ້ຳໃນເຮົາໃຊ້ສະດວກຢູ່ບໍ່? ສະດວກ. ມັນແຫ້ງ. ແຫ້ງບໍ່? ເພິ່ນກະມາຕັກມາໃສ່ຢູ່ຕິ? ບໍ່. ບໍ່ມີໃຜມາໄດ້ ວາງໃຫ້ເຮືອນນັ້ນມາໃສ່ນຳ. ອັນນີ້ລາວໜີແລ້ວ. ລາວໜີ ມີຫຍັງກະຕັກນຳກັນຫັ້ນແຫຼະ ໃສ່ນຳກັນ ເພາະວ່າເຮືອນໃກ້ໆນີ້ເພິ່ນຂາດນ້ຳກໍມາໃສ່ນຳກັນໄດ້. ເຈົ້າ. ໂດຍ ທາງໄມ້ອັນນີ້ກະມື້ແລງໃຫ້ເບິ່ງ ບາງເທື່ອບໍ່ໄດ້ມາມື້ອື່ນກະມັນເປັນມື້ຮືພຸ້ນແຫຼະ. ເຈົ້າ. ຄັນພໍ່ຊ່າງລາວວາງແລ້ວ ບ້ານນ້ອງອຶງນ້ອງຕັນ ແລ້ວກະຊິມາພີ້ຫັ້ນນະ. ເຈົ້າ. ປະມານສອງມື້ກະແລ້ວຕິ ສ່ຳນີ້ເນາະ ເພິ່ນມານະ. ແມ່ຢາກໃຫ້ຍົກຕັ້ງເສົານີ້ ເພິ່ນຈະຕັ້ງນີ້ແຫຼະ. ຫຶ? ແມ່ຢາກໃຫ້ຍົກເສົານີ້ ເພິ່ນຈະຕັ້ງກິນ ຕັ້ງກິນຢູ່ກິນຮ້ອນນີ້. ອໍ ອັນນີ້ກະຢ້ານທາງພໍ່ເພິ່ນບໍ່ຮັບ ມັນເປັນ ຄັນຍົກອັນນີ້ກະເພິ່ນກະຢາກເອົາແພງຫັ້ນແຫຼະ ແຕ່ວ່າເຮົາກະບໍ່ມີເງິນຫັ້ນນະ. ເຈົ້າ. ມີແຕ່ເຈົ້າລະວານຊາວບ້ານ ອັນນ່າ ບ້ານເຮົາເອງຫັ້ນແຫຼະ ເຈົ້າ ຜູ້ມາຊ່ອຍຫັ້ນນະ ຄັນເພິ່ນມາຍົກໃຫ້ ແຕ່ເຮົາມີແຕ່ວ່າຊິມາຕອກອັນນີ້ຊື່ໃດ. ເຈົ້າ. ມ້າງໂຕນີ້ ໂຕເກົ່າ ເອົາໂຕໃໝ່ອັດ ແລ້ວກະແລ້ວ. ເຈົ້າ. ຫ້ອງອີຫຍັງແຕ່ເຮົາຄັນໃຫ້ ແລ້ວກະ ເຈົ້າ ໂຕນັ້ນ ແລ້ວກະມີເວລາ ໄມ້ໄຜ່ໃຫ້ຫຼານເຈົ້າໄປຕັດກະໄດ້ ໄມ້ໄຜ່ໂຕບ່ອນນັ້ນ ທີ່ເຈົ້າຍ່າງໄປຍ່າງມາຫັ້ນ. ມັນບໍ່ມີຮອດໄມ້ໄຜ່ແລ້ວນະເວົ້າ. ບໍ່ມີບໍ? ມີຊິເຮັດຈັ່ງໃດ? ອັນນັ້ນ ຕັ້ງມັນກະເພາະວ່າຕັ້ງກັບມັນເປັນໂຄງເປັນຮູແລ້ວກໍຊິຖ່າຍ. ຖ່າຍກະມີແຕ່ລະວານເອົາ ຄັນແຕ່ເຮົາຊິເຮັດ ມັນກະ ລາວກະຢາກເອົາແພງກວ່ານີ້. ອັນຊິລະວານເອົາ ທາງລະວານກ່ອນເພິ່ນບໍ່ລູກ? ລະວານກ່ອນເພິ່ນເຮັດບໍ່ ຫຼືວ່າເພິ່ນມາເຮັດຈັ່ງລະວານ? ມາເຮັດກ່ອນກະໄດ້ ແຕ່ເຮົາມາຕອກ ມາແອ້ມລຽບຮ້ອຍ ແລ້ວກະເຈົ້າຈຶ່ງລະວານນຳຫຼັງ ຈຶ່ງເພິ່ນຍົກຂຶ້ນກະໄດ້ ຈຶ່ງບໍ່ຍາກ. ອັນນີ້ບັດກະຟັງເບິ່ງ ຄັນລາວຊິວ່າແນວໃດກະແລ້ວແຕ່ລາວ ເພາະວ່າຈຳນວນທີ່ເຮົາເອົາໃຫ້ລາວກະມັນເງິນກະບໍ່ຫຼາຍຫັ້ນນະ. ເຈົ້າ. ແຕ່ວ່າເຮົາກະຂໍນຳເພິ່ນ. ເຈົ້າ. ນຳລາວຫັ້ນນະ ຂໍທາງຜູ້ໃຫຍ່ໃຈບຸນເພິ່ນກະຂໍຫັ້ນນະ. ໂອ້. ແຕ່ວ່າລາວຊິວ່າແນວໃດກະ ເພິ່ນວ່າຊິຍົກໃຫ້ກະແລ້ວແຕ່ເພິ່ນຫັ້ນນະ. ເຈົ້າ. ມີແຕ່ຂໍຊາວບ້ານນັ້ນແຫຼະ ລາວມາລະວານ ເພິ່ນໃຫ້ ມາແລງມື້ຊືນນີ້ເນາະນ້ອຍ. ມາເບິ່ງ. ບ່າວແກ້ວບໍ່ໄດ້ມາບໍ່? ບໍ່. ແມ່ນ ເພິ່ນກໍມາຫຼິ້ນເດ້. ເພິ່ນມາຫຼິ້ນນຳ ພາເມຍເພິ່ນເດ້ມາຫຼິ້ນ. ໂດຍ ໂດຍ ເມຍນະກໍຄືກັນເລີຍເນາະ. ເມຍພໍ່ຊ່າງກັບເມຍເນາະ ນະນ້ອງແປງກໍໄດ້ ນະຄືກັນເລີຍ. ລາວເວົ້າອ້ຳໆເນາະ. ແມ່ນ ລາວເວົ້າອ້ຳໆຫັ້ນນະ. ຟັງບໍ່ເຂົ້າໃຈ ຟັງບໍ່ເຂົ້າໃຈ ຂ້ອຍນະ ແມ່ນ ຟັງບໍ່ເຂົ້າໃຈລາວເວົ້າ ບັດອອກບັດບໍ່ອອກລາວເວົ້າກະ. ແມ່ນ ບັດອອກບໍ່ອອກຫັ້ນນະ ລາວກໍໄດ້ ກະຮູ້ຫັ້ນແຫຼະ ຄົນນະ ເບິ່ງຄົນກະຮູ້ແຫຼະທີ່ລາຄາ. ເຫຼັກຕະປູນະເອົາໄວ້ເດີ 4 ໂລ ເພິ່ນສັ່ງເຂົ້າມາໃຫ້. ເຫຼັກຕະປູ 8 ກັບຕະປູ 6 4 ໂລ. ເອົາໄວ້ ມັນພໍຢູ່ດອກ ຕົວນີ້ນະ ຫຼາຍ ເພາະວ່າເພິ່ນກໍຊິປົ່ນເລີຍ. ໂອ້ ຄົນລະຖົງ ມີສອງຖົງ ອັນນີ້ 2 ໂລ 2 ໂລ 4 ໂລ. ໄມ້ 18 ມີຢູ່ 15 ເຊັນ ແລ້ວກະໄມ້ມັດນີ້ມີຫົກມັດ ມັນຖືກຢູ່ 60 ເຊັນ. ຜ້າກະຈາດ 40 ທຳອິດວ່າຊິຊື້ 20 ຢ້ານບໍ່ພໍ 20 ຢ້ານບໍ່ພໍ ບໍ່ພໍ ແລ້ວກະຄ່ອຍຄິດໄປຄິດມາ ແລ້ວກະຊິເອົາ 30 30 ກະຢ້ານບໍ່ພໍ ເອົາ 40 ຊະ. ເຈົ້າ. 40 ນີ້ກະເຈົ້າວ່າພໍຢູ່ ເພາະວ່າທາງໃນນີ້ເຮົາຈະຄັນເຮັດຫ້ອງໃຫ້ແຕ່ເຈົ້າເດ້. ເຈົ້າ. ທາງໃນເຮັດຫ້ອງບ່ອນເຈົ້ານອນຫັ້ນລະ. ນັ້ນແຫຼະ ຢາກຖາມລູກວ່າໃຫ້ເຮັດກ່ອນບໍ່ ໃຫ້ຍົກກ່ອນບໍ່ ນັ້ນຈັ່ງໄປຖາມ. ຄັນວ່າລູກວ່າຍົກກ່ອນກໍຍົກກ່ອນເຖາະຊ່າງ. ເອົ້າ ກໍແລ້ວແຕ່. ຄັນວ່າລູກວ່າ ຖ້າຊ່າງມາເຮັດຈຶ່ງຍົກ ກໍແລ້ວແຕ່ວ່າ. ຄັນເຈົ້າມີອັນນັ້ນກໍໃຫ້ເຂົາຍົກເລີຍມື້ອື່ນກໍໄດ້ ເຮົາມາເຮັດນຳຫຼັງກໍໄດ້. ເຈົ້າ. ເຮົາກໍໃຊ້ເວລາມື້ອື່ນນີ້ ມື້ຮືນີ້ກໍຕ້ອງມາແລ້ວ ມື້ຮືນີ້. ເຈົ້າ. ແຕ່ເຮົາມາຢູ່ແລ້ວ. ເຈົ້າ. ມື້ອື່ນນີ້ກໍຈັ່ງວ່າ ກໍຄືຊິບໍ່ໄດ້ມາມື້ອື່ນ. ໂອ້ຍ ວ່າແລ້ວກໍລູກເອີຍ ປະດິດໄປທາງໜຶ່ງ ປະດິດໄປທາງໜຶ່ງ ຈັກໄປທາງໃດ ມີແຕ່ທາງໄປເລື້ອຍໆ. ໄປ ກໍແມ່ນຄວາມລູກຢູ່ດອກ. ໂດຍ ເຮົາກໍຂ້ຽວເຮັດໄດ໋ ຂ້ຽວເຮັດແລ້ວຂ້ຽວໄປບ່ອນອື່ນຫັ້ນນະ. ເຈົ້າ. ເຮົາກໍບໍ່ແມ່ນວ່າຊິໄດ້ຢູ່ບ່ອນເກົ່າໄດ໋ ເຮັດແລ້ວແລ້ວກໍໄປ. ເຈົ້າ. ແມ່ນຊິຢູ່ປະຈຳ ເຄື່ອນໄປເລື້ອຍໆເລີຍ. ແມ່ນ ເຄື່ອນແຫຼະ ສາຍນີ້ບໍ່ແມ່ນວ່າຊິຢູ່ບ່ອນເກົ່າ ບໍ່ແມ່ນສາຍຊິຢູ່ບ່ອນເກົ່າ ມີແຕ່ໄປ ເຈີບ່ອນໃໝ່ ແລ້ວກໍມີຜູ້ໃຫຍ່ໃຈດີຊ່ອຍ ແລ້ວກໍໄປເຮັດບ່ອນໃໝ່ໄປເລື້ອຍໆຫັ້ນນະ. ເຈົ້າ. ໃນເມື່ອຈັ່ງຊັ້ນກໍມີ ຄັນວ່າເຈົ້າຊິຍົກກ່ອນກໍຍົກມື້ອື່ນນີ້. ເຈົ້າ. ແລ້ວເຮົາມາເຮັດນຳຫຼັງກໍໄດ້. ເຈົ້າ. ມີແຕ່ເຈົ້າລະວານເພິ່ນ ກໍມາຍົກຊ່ອຍ ມາເຮັດ. ເຈົ້າ. ເຮັດຈະໄດ້ຊະ ລີມເລີມນີ້ກໍຕອກອອກໃສ່ໃໝ່. ເຈົ້າ. ບອກເພິ່ນ ກໍ ແລ້ວເຮົາມີແຕ່ມາແອມຢ່າງດຽວ ຢ້ານລາວບໍ່ຮັບຫັ້ນນະ ພໍ່ຊ່າງ ເພາະວ່າງົບກໍບໍ່ຫຼາຍ. ເຈົ້າ. ແມ່ນຄວາມງົບປະມານບໍ່ຫຼາຍ ແລ້ວກໍເພິ່ນກໍບໍ່ຢາກເຮັດ. ໂດຍ ຄັນວ່າມັນ ຜ້າກະຈາດມັນເຫຼືອຈາກເຮືອນໃຫຍ່ນີ້ ເຮົາກໍຊິແອມເຮືອນຄົວໃຫ້. ເຈົ້າ. ກໍຊິຂໍນຳເພິ່ນດອກ ອັນນີ້ຫາ ຊິແອມໃຫ້. ເຈົ້າ. ເຮືອນຄົວກໍເພເບິດແລ້ວ. ອາໂກ ເຮືອນຄົວກໍແຕ່ອ້າຍເຮັດໃຫ້ພຸ້ນ ແລ້ວກໍແລ້ວປາດທ່າປານນີ້. ໂດຍ ລູກວ່າ ຜູ້ຍິງມັນບໍ່ມີແນວຄິດມີປັນຍາ. ໂດຍ ມີຫຍັງກໍນ້ອງແປງເດີ ກະເວລາວ່າງໆ ເຈົ້າກະເຮັດຮົ້ວຊະ ເຮັດຮົ້ວເຮັດສວນ ປູກຜັກຊະ ທາງຜູ້ໃຫຍ່ໃຈບຸນເພິ່ນບອກໃຫ້ເຈົ້າເຮັດ ແລ້ວກະເຮັດຮົ້ວອັນນັ້ນກໍໄດ້. ທາງ ພວກໄມ້ກໍບໍ່ມີ. ບໍ່ມີໄມ້ອີກ. ຄາເນາະ ອັນໃດກໍຄາ. ໄມ້ກໍຄັນຂໍຊື້ຂໍຫານຳໝູ່ກໍບໍ່ໄດ້ແລ້ວ. ໂດຍ ຂໍຊື້ຂໍຫານຳໝູ່ກໍບໍ່ໄດ້. ຂໍຊື້ຂໍຫາກະຄືວ່າແຫຼະ ງົບກໍບໍ່ມີ ເຮັດຈັ່ງໃດ? ນັ້ນແຫຼະ. ງົບບໍ່ມີ. ຫຳມາພີ້ເບິ່ງດູຫຳ ເຈົ້າຫັນມາພີ້ ອ້າຍຊິບອກວຽກ. ເຮັດຫຍັງຫັ້ນນະ? ເປັນຜີ. ອໍ ເປັນຜີໃສ່ຕີນ. ຕຸ້ມພີບໍ່? ຍ່າງໄດ້ຢູ່ບໍ່? ມັນໄປຢູ່ນະ ເພາະມື້ນີ້ລະມັນບໍ່ໄດ້ໄປ. ຄັນຄາວຽກລະກະໄດ້ແລ້ວ. ມີແຕ່ວ່າຈັ່ງຊີ້ເດີ ເອົາອັນຫຼານເຈົ້າຜູ້ໜຶ່ງເດີ ມາຈັບຊ່ອຍພໍ່ຊ່າງນີ້ແຫຼະ. ລະຄຳນີ້ແຫຼະ. ເອີ ເອົາຜູ້ນີ້ແຫຼະນີ້. ໂດຍ ລະກະເຮົາກະຊິໄລ່ໃຫ້ຢູ່ດອກ. ເຈົ້າ. 1,000 2,000 ນີ້ແຫຼະ ໃຫ້ເພິ່ນ ປະມານ 1,000 ນີ້ແຫຼະ. ເຈົ້າ. ຊິໄລ່ໃຫ້ກະມີແຕ່ມາຈັບຊື່ໆນະ ກະບໍ່ໜັກບໍ່ໜາດອກ. ເຈົ້າ. ກະຊ່ອຍເຫຼືອເພິ່ນແດ່ ເພາະວ່າໃສ່ກະງ່າຍ ເພິ່ນກະໄດ້. ເຈົ້າ. ກະລາວແຫຼະເປັນຜູ້ເບິ່ງຜູ້ແຍງຢູ່ເຈົ້າ ກະເວລາສຸກເສີນ ໄມ້ແປ້ນໄມ້ໂປ່ງບໍ່ມີກະໄປເອົາ. ຖ້າວ່າສັ່ງໄມ້ສັ່ງໄຟນີ້ກະຢາກຂໍນຳພີ່ນ້ອງ ບໍ່ມີບໍ່? ບໍ່ມີ ເຮືອນຫຼັງນີ້ກະບໍ່ມີໄຟສັກໄຟ. ເຮັດຈັ່ງໃດບາດນີ້ ມັນກະຫັກເບິດແຫຼະ. ຫັກເບິດແຫຼະ ແຕ່ຊິໄດ້. ຄັນຊິໃຊ້ໄມ້ແປ້ນກະບໍ່ພໍ ໄມ້ແປ້ນເຈົ້າຫາ ຊິຊື້ໄມ້ເສັ້ນມາກະມັນບໍ່ມີງົບ. ໄມ້ແປ້ນກະຊິໄດ້ບໍ່ລູກ ໄມ້ແປ້ນກະບໍ່ມີນະ ຂໍໄມ້ແປ້ນເຂົາມາເຮັດຈ່າຍເຮືອນຊື່ໆນະ ໄມ້ແປ້ນທີ່ແກ່ມາມື້ນະ. ເອີ ມາແລ້ວ ແລ້ວ ແລ້ວກະເມືອສົ່ງເຂົາເດ້ ໄປສົ່ງເຂົາເດ້. ອ້າວ ເມືອສົ່ງບໍ່? ກະດຽວມາຕອກໃຫ້ແມ່. ບໍ່ເລີຍ ຊິເອົາເມືອສົ່ງເຂົາອີກແລ້ວ ຢືມມາເຮັດຈ່າຍຊື່ໆ ແລ້ວຢືມເຂົາ. ອໍ ໂດຍໆ. ໄມ້ແມ່ຢືມເຂົາ. ເມື່ອກີ້ມັນຈັ່ງບໍ່ໄປໃສເລີຍເນາະ. ເອີ ເປັນຫວັດແນ່ ມັນ ເປັນຫວັດ. ກູກະຫວັດ ຫວັດວານນີ້ກັບມື້ນີ້. ອ້າຍກະຫາກະຟື້ນມື້ນີ້ ວານນີ້ບໍ່ໄດ້ໄປໃສ ນອນມົກ. ໜັກເບົາໜັກຫົວ. ຄັນຊັ້ນກະໄປເຮັດເຮືອນລົດແລ້ວມື້ນີ້. ເອີ ບໍ່ໄດ້ໄປ ປາມັນເຮັດຜູ້ດຽວ. ໂດຍ. ບ່ອນເລື່ອຍໄມ້ມື້ນັ້ນເດ້. ໂດຍ. ເຈົ້າມາພີ້ກະໄດ້ ມານັ່ງ ເຮົາຊິບອກວຽກ. ນັ່ງ ມາເລີຍເດີ ມື້ອື່ນ ຫຼືວ່າມື້ຮືນີ້ ຄັນພໍ່ຊ່າງເພິ່ນມາ ແລ້ວກະມີແຕ່ວ່າບັກຫຼ້າມາຈັບຊ່ອຍລາວເດີ. ໂດຍໆ. ມີຢູ່ສາມຄົນ ສີ່ຄົນນີ້ແຫຼະ. ໂດຍ. ມາຈັບ ແລ້ວກະທາງແມ່ກັບພໍ່ເພິ່ນວ່າກະຊິໃຫ້ຢູ່ດອກ. ໂດຍ. ປະມານ 1,000 ນີ້ແຫຼະ ໃຫ້ເຈົ້າຫັ້ນນະ ກະມາຈັບຊ່ອຍ ເວລາວຽກວ່າງອີ່ຫຍັງບໍ່ ຫຼືວ່າລາວສຸກເສີນ ກະໃຫ້ເຈົ້າເບິ່ງຫັ້ນນະ ເພິ່ນສອງຄົນ ກະໄປເອົາໄມ້ເອົາຕອກ. ໄມ້ສັງໄພມີຢູ່ບໍ່ ຢູ່ນາເຈົ້າ? ບໍ່ມີ. ບໍ່ມີ. ເຮັດຈັ່ງໃດບາດນີ້ ໄມ້ກະບໍ່ໄດ້ມີ ວ່າຊິຕອກນີ້ແຫຼະ ບ່ອນຢຽບຫັ້ນແຫຼະ ມັນກະຫັກເບິດແຫຼະ. ໄມ້ເສັ້ນນີ້ກະຍັງດີຢູ່ເນາະ. ໄມ້ເສັ້ນທາງເທິງ. ວ່າແນວໃດ ມື້ອື່ນນີ້ເຈົ້າຊິລະວານໃຫ້ເພິ່ນມາອັນກ່ອນບໍ່? ເອີ ລູກວ່າ ມາຕັ້ງເສົາບໍ່? ເຮັດກ່ອນຕັ້ງເສົາ ກະເຮັດ ລູກວ່າແນວນັ້ນກະ. ໂດຍ ໆ. ຄັນວ່າລູກວ່າ ຖ້າຊ່າງມາເສຍກ່ອນຈັ່ງຍົກຂຶ້ນ ກະແລ້ວແຕ່ລູກວ່າ. ບໍ່ ແຕ່ເຮົາມາມີແຕ່ວ່າໃສ່ອັນນີ້ຊື່ໆ ແມ່ເອີຍ. ຈ້າ. ໃສ່ຜ້າກະຈາດໃຫ້ ຈ້າ. ມ້າງໂຕເກົ່າຫັ້ນອອກ ໂຕໃໝ່ໃສ່ຫັ້ນນະ. ຈ້າ. ແຕ່ວ່າເລື່ອງໂຕອື່ນນະ ມີແຕ່ເຈົ້າລະວານໃຫ້ຊາວບ້ານເພິ່ນມາເຮັດ ພີ່ນ້ອງເຈົ້າລະກະແລ້ວຫັ້ນນະ ມື້ອື່ນ. ຈ້າ. ເພິ່ນມາເຮັດມາຕັ້ງຊະ ໃຫ້ມັນແລ້ວຫັ້ນນະ. ດຶງຄືນນີ້ແຫຼະ ມັນຈະຂຸບໄປພຸ້ນແຫຼະ. ແມ່ນ. ດຶງຄືນລະບໍ່ໄດ້. ມີແຕ່ຕອກລີມນີ້ອອກເບິດ ລະກະດຶງມາຄືນ ລະກະໃສ່ລີມໃໝ່ໂລດແຫຼະ. ຈ້າ. ມັນກະຢູ່ຈຶກໂລດແຫຼະ ໄມ້ຫຍັງ ໄມ້ເສົາຫຍັງກະມັນບໍ່ດອກ ສ່ຳນີ້ກະທຳມະດາຢູ່. ສາຍຄາຄືນມັນ ພົນລະຫຳມັນຈະນັ້ນລະ. ໂດຍ. ເພາະວ່າສາຍຄາຄືນ ສາຍຄາຫຼາມຄືນອັນໃຄແນ່. ມີຫຍັງກະຫຳເບິ່ງເດີ ມື້ອື່ນເດີ ຄັນເພິ່ນລະວານມາກະຊ່ອຍເພິ່ນ. ໂດຍ. ເຮັດນຳເລັກໆນ້ອຍໆຫັ້ນແຫຼະ ເຈົ້າກະໄດ້ ພໍໄດ້ຕື່ມບັດຕື່ມເບີ ອ້າຍຊິໄລ່ໃຫ້ຢູ່ດອກ. ຊຸມນັ້ນແຫຼະມັນໂກນເລີຍຊຸມນະ. ຮະ? ສອງຕ່າງລະໂກນໝົດເລີຍ. ມັນໂກນບໍ່? ເອີ ມັນເປັນໂກນໝົດເລີຍ. ໂກນກໍຊິເຮັດຈັ່ງໃດລະ? ອັນນັ້ນແຫຼະ ຈັ່ງວ່າມັນເປັນໂກນໝົດເລີຍ. ນັ້ນແຫຼະ ຈັ່ງຢາກຖ່າຍຕັ້ງໃໝ່ນະ. ຕີນຕັ້ງບໍ່ ຫຼືເສົາໂກນ? ຕີນຕັ້ງ. ໂດຍ ອໍ ເອົາເສົາ ເອົາຕີນຕັ້ງດິນນີ້ແຫຼະໃສ່ໂລດ ມື້ອື່ນ. ເຈົ້າ. ໃສ່ໃຫ້ ຂຶ້ນໃສ່ໃຫ້ກໍແລ້ວ. ແມ່ກໍວ່າຢາກເອົາຕີນຕັ້ງນັ້ນແຫຼະໃສ່. ໂດຍ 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 ໄດ້ກໍໄດ້. ແຕ່ວ່າເສົາຍັງດີເນາະ. ດີຢູ່. ເສົາດີ. ດີກໍພໍຊ່ຳນັ້ນແຫຼະ ລູກ ຂອງຜົນຫຳມັນ. ໂດຍ. ສາຂາຄືຜົນຫຳມັນແຫຼະ ມັນກໍດອກໄປນຳໄດ້ແຫຼະ. ໂດຍ ເອົາຈັ່ງຊັ້ນແຫຼະ ເຮົາກໍຊິໄດ້ກັບແລ້ວເດີ. ບັດນີ້ເຮົາຊິໄປບ້ານນ້ອງອຶ່ງນ້ອງຕັນພຸ້ນແຫຼະ. ເຈົ້າ. ກໍໄປຈັກເລັກຈັກນ້ອຍກໍຊິໄດ້ກັບເມືອແຫຼະ. ເຈົ້າ. ອັນນີ້ກໍຂ້ອຍກໍບໍ່ສະບາຍແດ່ ບໍ່ຢາກຢູ່ເດິກຢູ່ຄ່ຳຫັ້ນນະ. ໂອ້ ລູກວ່າມັນບໍ່ມ່ວນໃນທາດໃນຂັນ. ໂດຍ. ມັນຖືຫົວພີ້ໄດ້ຫວັດນີ້. ແມ່ນ. ໜັກຫົວໜັກຫາງ ແມ່ກໍສອງມື້ແລ້ວຄຸມຢູ່. ໂດຍ. ຂ້ອຍກໍສອງມື້ສາມມື້ແລ້ວ ເຈົ້າ ກໍບໍ່ໄດ້ໄປໃສ ໄປເລັກນ້ອຍແລ້ວກໍເມືອ ພາເມືອ. ມັນ ວານນີ້ໄປບໍ່ໄດ້ ມັນ ເຈົ້າ ໜັກແຮງ ມັນຢູ່ມັນມື້ເລີຍ. ເຈົ້າ. ເອົາ ເທົ່ານັ້ນແຫຼະ. ເອົາ ຂອບມຸກຂອບຄຸນເດີ ທາງຜູ້ໃຫຍ່ໃຈດີກໍໄດ້ ທີ່ຝາກເງິນມາ ກໍເຮົາກໍຊື້ອັນນ່າ ຜັກກາດຈາດຫຍັງມາໃຫ້. ມາເຖິງບ້ານນ້ອງແປງແລ້ວ ແລ້ວກໍຂໍຂອບມຸກຂອບໃຈທາງຜູ້ໃຫຍ່ໃຈບຸນກໍໄດ້ເນາະ. ທາງໝູ່ແກ້ວກໍຊິຂໍໂຕເດີນທາງແລ້ວ ມື້ນີ້ກໍຄ່ຳແລ້ວເນາະ. ເອົາ ຂໍຂອບໃຈຫຼາຍໆ ບາຍບາຍ.